ຄອບຄົວອາກາໄຊ ສະບາຍດີທ່ານຜູ້ຊົມ, ພົບພໍ້ກັບຂ້າພະເຈົ້າ ຄຳມູນ ອາກາໄຊ ຄົນເກົ່າຄົນເດີມ. ເພີ່ມເຕີມ ມື້ນີ້ຈະພາທ່ານຜູ້ຊົມມາເບິ່ງສວນຜັກນາງໂຮມເຖົ້າກິ ເບິ່ງທ່ານຜູ້ຊົມ ວ່າມີຫຍັງແດ່ຊ່ວງນີ້. ເອົາໄປເບິ່ງນຳກັນທ່ານຜູ້ຊົມ. ພຸ້ນແຫຼະ ທາງດ້ານໜ້າເນາະ. ນີ້ ເພິ່ນນັ້ນລົງຫອມເປນຳໄດ໋ທ່ານຜູ້ຊົມ ຊ່ວງນີ້. ນີ້ ທາງດ້ານໜ້າກະມີ. ນີ້ກຳລັງອັນປົກຢູ່ນີ້ເນາະ. ເບິ່ງກະຊິແມ່ນຜັກຂົມທ່ານຜູ້ຊົມ. ກັບຢູ່ພຸ້ນ ແລ້ວຊິພາທ່ານຜູ້ຊົມເລາະໆເບິ່ງເນາະ. ເຖົ້າກິນາງໂຮມຍັງບໍ່ທັນໄດ້ມາຊ້ຳທ່ານຜູ້ຊົມ. ຂ້າພະເຈົ້າມາເຊົ້າໂພດ ເຊົ້າແທ້ເຊົ້າວ່າທ່ານຜູ້ຊົມ ເຊົ້າອີ່ຫຼີອີ່ຫຼໍ. ໂອ້ໂທ້ ເບິ່ງ ເບິ່ງຄວາມມັນງາມທ່ານຜູ້ຊົມເອີຍ ງາມແທ້ງາມວ່າ. ຫອມເປ ຫອມເປ ເບິ່ງຄວາມງາມນະ ງາມອີ່ຫຼີອີ່ຫຼີ ອະຫຼໍ. ໂທ້ ຫອມເປລ້ວນໆ ອັນນີ້ນະ. ປາດ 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 ໃສ່ລະບົບສະປຣິງເກີໄດ໋ທ່ານຜູ້ຊົມ. ເຫັນບໍ່ ຫົວສະປຣິງເກີຫັ້ນເດ. ສຳບາຍດຽວນີ້ນະ ປະຢັດແຮງງານດີທ່ານຜູ້ຊົມ. ກະມີຊຸມຕັດຍອດຕັດດອກແຫຼະ ແລ້ວລະ ຍັງເຫຼືອແຕ່ສາມສີ່ໜ່ານທາງດ້ານນີ້ທ່ານຜູ້ຊົມ ບໍ່ທັນໄດ້ຕັດ. ນີ້ ດອກມັນນີ້ກະເກັບຂາຍໄດ໋ທ່ານຜູ້ຊົມ. ພວກອັນເກັບຜັກຊຸບເຂົາກະອັນຊື້ໄດ໋ນີ້ນະ. ໄດ້ທັງໃບ ໄດ້ທັງດອກໄດ໋ ບໍ່ແມ່ນວ່າອັນຕັດຖິ້ມໄດ໋. ຄັນມັນອ່ອນໆຫັ້ນ ຕັດຂາຍກໍໄດ້ທ່ານຜູ້ຊົມ ແຕ່ວ່າອັນນີ້ມັນຈະແກ່ແລ້ວເນາະ. ຄັນມັນແກ່ຫຼາຍກະ ເອົາ ກໍບໍ່ແກ່ໄດ໋ທ່ານຜູ້ຊົມເດ້ ຈັບອ່ອນໆໜຶ່ງນີ້ນະ. ນີ້ ບໍ່ໄດ້ແຂງ ເພາະວ່າມັນຢູ່ຮົ່ມທ່ານຜູ້ຊົມ ມັນຢູ່ຮົ່ມແລ້ວມັນກະອັນອ່ອນ. ຫອມເປນີ້ເປັນພືດ ເປັນຜັກທີ່ອາຍຸຍາວທ່ານຜູ້ຊົມ ລົງທຶນເທື່ອດຽວ ກຸ້ມບັກຫຼາຍໆປີ. ນອກນັ້ນລາຄາກໍບໍ່ຄ່ອນຂ້າງຈະຕົກທ່ານຜູ້ຊົມ. ຄັນວ່າຊ່ວງມັນຖືກອີ່ຫຼີອີ່ຫຼໍກໍ ຄືປີນີ້ນີ້ຊ່ວງຖືກອີ່ຫຼີອີ່ຫຼໍກໍຢູ່ທີ່ 300,000 ປາຍ. ໄດ້ລາຄາຢູ່ໃດ໋ 300,000 ປາຍກໍປະມານ 500 ບາດທ່ານຜູ້ຊົມ. ໄລ່ແບບຕ່ຳໆ ຄັນວ່າໄລ່ກໍແມ່ນແຫຼະເນາະ 300,000 ປາຍທ່ານຜູ້ຊົມ. ມັນຖືກຢູ່ອັນ 600,000 ປາຍເດ້ ຕໍ່ 1,000. ເນາະ ໂອ້ໂທ້ ອັນນີ້ກໍເປັນອັນ ຜັກຂົມທ່ານຜູ້ຊົມ ເບ້ຍຜັກຂົມ. ເບ້ຍຜັກຂົມ ເບ້ຍຜັກຂົມ ຢ້ານແຕ່ຝົນຕົກເດີນີ້ເດີທ່ານຜູ້ຊົມ ແຕ່ເຊົ້ານີ້ນະ. ຂົມເພິ່ນກໍມີ ດຽວນີ້ເພິ່ນເຮັດອັນຜັກຂົມຫຼາຍສີນຳໄດ໋ທ່ານຜູ້ຊົມ. ເຖົ້າກີ້ນາງໂຮມນະ ໂຕນີ້ມັນໂຮມແດງໄດ໋ນີ້. ແລ້ວກໍມີຜັກບົ້ງ ຜັກເພິ່ນຄືຊິແມ່ນຫຼົກອອກໝົດແລ້ວເນາະ ຊ່ວງນີ້. ເຖົ້າກີ້ນາງໂຮມຍັງບໍ່ທັນມາສວນທ່ານຜູ້ຊົມ ກໍເລີຍວ່າບໍ່ໄດ້ຂໍ້ມູນ. ເພິ່ນນີ້ກໍລາຄາດີໄດ໋ທ່ານຜູ້ຊົມນີ້ ເພິ່ນນີ້ ລາຄາດີໄດ໋ນີ້ ລາຄາດີໄດ໋. ໂອ້ ງາມຂະໜາດທ່ານຜູ້ຊົມ ສີມັນງາມໆ ສີມັນງາມດີ. ສອງໜ່າຫຼົກໄປແລ້ວໜ້ອຍດຽວທ່ານຜູ້ຊົມ. ພໍດີງາມເລີຍສ່ຳນີ້ນະ. ແລ້ວກໍຍັງມີອັນຜັກບົ້ງຢູ່ນີ້ ສອງໜ່າໃຫຍ່ຍາວ ຍາວແທ້ຍາວວ່າ ເບິ່ງ ຍາວອີ່ຫຼີຫຼໍ ໂພດໂພ. ຊ່ວງນີ້ເພິ່ນເຮັດໜ່າໃຫຍ່ເດ້ທ່ານຜູ້ຊົມ. ເບິ່ງນີ້ກຳລັງຂຶ້ນ ໂຮມແດງກຳລັງຂຶ້ນທ່ານຜູ້ຊົມ. ໃສ່ຝຸ່ນແຫຼະ ໃສ່ຂີ້ໄກ່ແຫຼະ ນີ້ ງາມເດ້. ບໍ່ແມ່ນຂີ້ຫຼາຍເດ້ ຫຼາຍອີກທ່ານຜູ້ຊົມ. ໂອ້ ບໍ່ແມ່ນໜ້ອຍໆໃດ໋. ຕົວນີ້ກະຊ້ອນຂຶ້ນມາແລ້ວ ນີ້. ສອງໜ່າທ່ານຜູ້ຊົມ. ໃຫຍ່ຍາວເດ້ ບໍ່ແມ່ນໜ່ານ້ອຍເດ້ເນາະ. ຜັກໂຮມເອົາອອກແຫຼະ. ກະຊ່ວງນີ້ກໍຍັງເຫຼືອແຕ່ອັນຜັກໂຮມຕົວນີ້ແຫຼະທ່ານຜູ້ຊົມ. ທີ່ຈະອັນເອົາອອກໄດ້ເນາະ. ກະຊິປະມານນີ້. ຂອບໃຈທ່ານຜູ້ຊົມທີ່ຕິດຕາມຕັ້ງແຕ່ຕົ້ນຈົນຈົບ ຊ່ວຍເປັນກຳລັງໃຈແກ່ຄອບຄົວເຖົ້າກີ້ນາງໂຮມໃນການເຮັດການກະເສດ ແລະກໍເປັນກຳລັງໃຈແກ່ຂ້າພະເຈົ້າໃນການເຮັດຄລິບ ໂດຍການກົດໄລ ກົດແຊ ກົດຕິດຕາມ ເປັນການສົ່ງເສີມຂ້າພະເຈົ້າໄປໃນຕົວ. ກະຊິຂໍລາທ່ານຜູ້ຊົມໄປພຽງເທົ່ານີ້ ພົບກັນຄລິບໜ້າ ບາຍບາຍ. ເອົາພາບບັນຍາກາດສວນຜັກມາໃຫ້ທ່ານຜູ້ຊົມເບິ່ງ. ປູ້ ຄັກໆໆໆໆ.